ມາ ນັບຖອຍຫຼັງ ສາມ ສອງ ໜຶ່ງ. ໂອ້ໂຫ ບໍ່ລໍແຕ່ໝານທຸກຄົນເນາະ ມາເບິ່ງນຳກັນວ່າຊິໝານບໍ່. ອໍເດີນີ້ໂຄດພໍ່ໂຄດແມ່ໝັ້ນໃຈເລີຍ ກົດຊື້ຂຶ້ນໄປແລ້ວ ເຫັນບໍ່? ນິ່ງໄວ້ກ່ອນລູກ ນິ່ງໄວ້ກ່ອນ ມາ ຂຽວ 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 ໂອເຄ ອຶບ ອຶບ ໂອ້ຍ ປາໂທ້ ເກືອບ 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 ໂອ້ ກຳໄລ 100 ປາຍມື້ນີ້ເນາະ. ແຕ່ວ່າໝານອີກຢ່າງໜຶ່ງກໍຄືຂ້ອຍຈະມາເປີດກ່ອງຂອງຂວັນເດີທຸກຄົນເດີເນາະ ເປັນກ່ອງໂບນັດນັກເທຣດເນາະ. ຫຼາຍມື້ແລ້ວຂ້ອຍຍັງບໍ່ທັນໄດ້ເປີດເນາະ ບໍ່ຮູ້ວ່າໃຜໄດ້ບໍ່ ແຕ່ວ່າຄລິບນີ້ຄົນເນາະ ຂ້ອຍຈະມາເປີດກ່ອງຂອງຂວັນເດີເນາະ. ເປີດກ່ອງຂອງຂວັນລະ ໃຫ້ທຸກຄົນພິມໄອດີຂອງຕົວເອງມາຢູ່ໃນຄລິບນີ້ເດີເນາະ. ດຽວຂ້ອຍຈະມາສຸ່ມແຈກເນາະ ສຸ່ມແຈກໄປຈັກຫ້າຫຼຽນ ສຸ່ມແຈກໄປຈັກຫ້າຫຼຽນເດີທຸກຄົນເດີເນາະ. ສຸ່ມແຈກໄປຈັກຫ້າຫຼຽນ ຈັກໜຶ່ງລາງວັນເນາະ. ດຽວມາເປີດກ່ອງໂບນັດນັກເທຣດໂຕນີ້ນຳກັນທຸກຄົນເນາະ. ກ່ອງໂບນັດນັກເທຣດເນາະ ໃນເດືອນກ່ອນຫັ້ນກະຖືວ່າໄດ້ເນາະ. ບໍ່ຮູ້ວ່າມີໃຜໄດ້ບໍ່ເນາະ ຂ້ອຍກໍບໍ່ເຫັນຫຼາຍໆຄົນໂພສ ແຕ່ວ່າຂ້ອຍນີ້ໄດ້ເດ້ເນາະ. ມາ ດຽວຂ້ອຍຈະມາເປີດກ່ອງໂບນັດນັກເທຣດເນາະ. ໂອເຄທຸກຄົນເນາະ ດຽວມານັບຖອຍຫຼັງເລີຍເດີເນາະ. ຖືວ່າບໍ່ລໍແຕ່ໝານເນາະ ໄດ້ທັງກຳໄລມື້ນີ້ ໄດ້ທັງກ່ອງໂບນັດອີກເນາະ ກ່ອງໂບນັດນັກເທຣດອີກ. ມາ ນັບຖອຍຫຼັງ ສາມ ສອງ ໜຶ່ງ. ໂອ້ໂຫ ໄດ້ 500 ຫຼຽນທຸກຄົນ. ປາໂທ້ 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 ໂອ້ ໄດ້ຫຼາຍເຕີບເວີຍ. ໝານໆເດີທຸກຄົນເດີ ໃຫ້ທຸກຄົນພິມໄອດີຂອງຕົວເອງມາເນາະ ດຽວຂ້ອຍຈະສຸ່ມແຈກເນາະ. ດຽວຂ້ອຍຈະສຸ່ມແຈກເນາະ ພິມມາເລີຍເນາະ ໃຜຈະເປັນຜູ້ໂຊກດີອາດຈະໄດ້ໄປເດີທຸກຄົນເດີເນາະ. ບໍ່ວ່າຈະຄລິບນີ້ຢູ່ໃນຕິກຕັອກ ຫຼືວ່າໃນຢູທູບເນາະ ໃຫ້ທຸກຄົນພິມມາເນາະ ຄອມເມັນມາຫັ້ນລະເນາະ ຄອມເມັນມາເລີຍເນາະ ແລ້ວກະກົດໃຈ ກົດຣີໂພສຄລິບນີ້ໄວ້ເດີທຸກຄົນເດີເນາະ ຂ້ອຍຈະສຸ່ມແຈກໃຫ້ເນາະ. ຖືວ່າບໍ່ລໍແຕ່ໝານ ໄດ້ທັງກຳໄລ ໄດ້ທັງໂບນັດອີກເນາະ ສຸດຍອດມື້ນີ້ເນາະ. ໂອ້ ໂຄດດີໃຈເລີຍທຸກຄົນເນາະ ໂອ້ຍ ບໍ່ລໍແຕ່ໝານເນາະ. ອັນນີ້ແຫຼະ ກະແນ່ນອນທຸກຄົນເນາະ ຖ້າວ່າໃຜທີ່ເທຣດໜັກ ເທຣດໂຫດ ເທຣດເກັ່ງເນາະ ໄປໄມ້ໃຫຍ່ເນາະ ອາດຈະໄດ້ເດ້ ກ່ອງໂບນັດນັກເທຣດໂຕນີ້ເນາະ ທ້າຍເດືອນມາອາດຈະໄດ້ທຸກຄົນເນາະ. ສຳລັບຂ້ອຍນີ້ໄດ້ແລ້ວເນາະ ເດືອນນີ້ເນາະ ກໍ ໂອ້ຍ ຖືວ່າໝານໆເລີຍເນາະ. ເດືອນກ່ອນນັ້ນກໍບໍ່ໄດ້ຊ້ຳເນາະ ບາງເດືອນອາດຈະໄດ້ເນາະ ມັນບໍ່ກາຣັນຕີວ່າເຮົາຈະໄດ້ທຸກເດືອນ ທຸກເດືອນເນາະ. ສຳລັບກ່ອງໂຕນີ້ທຸກຄົນເນາະ ໂອເຄ ແຄປຮູບບາດໜຶ່ງ. ໂອເຄເນາະ ກະໄດ້ເປັນທີ່ຮຽບຮ້ອຍທຸກຄົນເນາະ ບໍ່ຮູ້ວ່າມີໃຜໄດ້ຄືຂ້ອຍບໍ່ເນາະ ແຕ່ວ່າຂ້ອຍນີ້ຮັບໄປແລ້ວ 500 ຫຼຽນເນາະ. ໂອ້ ຄັນຮູ້ວ່າມັນໄດ້ຫຼາຍປານນີ້ນະ ຊິແຈກຫຼາຍເນາະ ແຕ່ກະຄືເວົ້າທຸກຄົນເນາະ ໄດ້ບອກໄປແລ້ວວ່າຈະແຈກຫ້າຫຼຽນເດີທຸກຄົນເດີເນາະ ໃຫ້ທຸກຄົນຄອມເມັນໄອດີຂອງຕົວເອງມາເນາະ. ຄອມເມັນມາເລີຍເນາະ ຢູ່ໃນກ່ອງຄລິບນີ້ເນາະ ດຽວຈະມາສຸ່ມແຈກເນາະ ຈັກໜຶ່ງລາງວັນໄປເນາະ. ໃຜຈະເປັນຜູ້ໂຊກດີເດີທຸກຄົນເດີ. ມື້ນີ້ກຳໄລງາມໆເນາະ ອັດຕາການຊະນະ 100% ທຸກຄົນເນາະ ບໍ່ໄດ້ຂີ້ໂມ້ເນາະ ມັນຢູ່ທີ່ເທັກນິກຂອງເຮົາເນາະ. ຢູ່ທີ່ເທັກນິກຂອງເຮົາ ຄືມື້ກີ້ນີ້ເນາະ ເປັນຫຍັງຄືຊື້ເດີທຸກຄົນເດີເນາະ ເປັນຫຍັງຄືຊື້ເນາະ ແນ່ນອນເນາະ ມັນສະຫຼັບເນາະ ລົງມາແດງຫຼາຍໄມ້ເນາະ ຂຽວ ຂຽວໄມ້ນີ້ນີ້ກາຣັນຕີເນາະ ແຖມເປັນແດງໄມ້ນີ້ອີກເນາະ ເນັດວອລຸມຊີ້ລົງເນາະ ຂ້ອຍຊື້ຂຶ້ນໄປເລີຍເນາະ ອອກໄປເນາະ. ຮອບນີ້ກໍຖືວ່າກຳໄລຕາມເປົ້າທຸກຄົນເນາະ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ກໍມາເປີດກ່ອງຂອງຂວັນເນາະ. ສຳລັບກ່ອງແຕ່ລະກ່ອງທຸກຄົນເນາະ ໃຜທີ່ຍັງບໍ່ເຂົ້າໃຈເນາະ ໂຕນີ້ກ່ອງເຮົາເຊັກອິນ 7 ວັນເນາະ ທຸກມື້ເຮົາຕ້ອງມາກົດເຊັກອິນ ເຊັກອິນ ເຊັກອິນຢູ່ນີ້ ຄົບ 7 ມື້ເຮົາຈະໄດ້ເປີດເນາະ ໂຕນີ້ເນາະ. ຊະນະຫ້າອໍເດີຕິດຕໍ່ກັນນີ້ ເຮົາຕ້ອງໄປໄມ້ລະ 10 ຫຼຽນເດີ ໄປໄມ້ລະ 10 ຫຼຽນຂຶ້ນໄປເນາະ ເຮົາຕ້ອງກົດອອກທຸກໄມ້ ທຸກໄມ້ ທຸກໄມ້ ເຮົາຈະບໍ່ຂ້າມໄມ້ໃດໄມ້ໜຶ່ງເນາະ ຕ້ອງກົດອອກທຸກໄມ້ທຸກນາທີເນາະ. ໄມ້ລະ 10 ຫຼຽນຂຶ້ນໄປເຮົາຈະໄດ້ເນາະ ໂຕນີ້ເນາະ ຂ້ອຍກໍໄດ້ເປັນປະຈຳເນາະ. ແລ້ວກະກ່ອງປະລິມານການເທຣດມາກເນາະ ຫຼືວ່າມື້ໜຶ່ງເຮົາເທຣດຫຼາຍເນາະ ເຮົາໄປໄມ້ລະພັນເນາະ ໄມ້ລະ 400-500 ເນາະ ອາດຈະໄດ້ກ່ອງປະລິມານການເທຣດມາກ ຂ້ອຍກໍໄດ້ເປັນປະຈຳເນາະ. ໂຕນີ້ເນາະ ກ່ອງໂບນັດນັກເທຣດນີ້ ເດືອນໜຶ່ງອາດຈະໄດ້ເທື່ອໜຶ່ງທຸກຄົນເນາະ ເດືອນໜຶ່ງຈະໄດ້ເທື່ອໜຶ່ງເນາະ ຕ້ອງເປັນຄົນທີ່ເທຣດໜັກ ເທຣດໂຫດ ເທຣດຕຶງເນາະ ອາດຈະໄດ້ທຸກຄົນເນາະ. ສຳລັບກ່ອງໂຕນີ້ເດີເນາະ ຂ້ອຍເອງກໍຮັບໄປເປັນທີ່ຮຽບຮ້ອຍເນາະ. ໂອເຄ ກໍໝານໆທຸກຄົນເນາະ ໄດ້ທັງກຳໄລພ້ອມເນາະ ກຳໄລກໍຕັ້ງເປົ້າມື້ລະ 100 ປາຍ 200 ເນາະ ກະຊິເທຣດເກັບເອົາຕື່ມຈັກເລັກຈັກນ້ອຍເນາະ ຕາມເປົ້າແລ້ວກະພັກທຸກຄົນເນາະ. ໂອເຄທຸກຄົນ, ຢ້ຳວ່າທຸກໆການລົງທຶນມັນມີຄວາມສ່ຽງ, ໃຫ້ທຸກຄົນສຶກສາໃຫ້ມັນດີໆ ກ່ອນທີ່ວ່າຈະຕັດສິນໃຈເຂົ້າມາລົງທຶນເດີເນາະ, ຕ້ອງນຳເງິນເຢັນມາລົງທຶນເນາະ. ແລະສຳລັບໃຜທີ່ວ່າສົນໃຈຢາກສຶກສາຮຽນຮູ້ເນາະ ວິທີການເຕີມການຖອນຍັງບໍ່ເຂົ້າໃຈ ກະສາມາດທັກມາປຶກສາຂ້ອຍໄດ້ທຸກຄົນເນາະ ຫຼືວ່າເຂົ້າມາຮ່ວມສຶກສາໃນກຸ່ມໃນທີມຂອງຂ້ອຍກະໄດ້ເນາະ, ແຕ່ວ່າເຈົ້າຕ້ອງມີອາຍຸ 18 ປີຂຶ້ນໄປເນາະ. ຂ້ອຍພ້ອມຍິນດີໃຫ້ຄຳປຶກສາເນາະ. ແນ່ນອນວ່າການລົງທຶນນີ້ມັນມີຄວາມສ່ຽງທຸກຄົນເນາະ, ຖ້າວ່າເຮົາບໍ່ສຶກສາເນາະ ແນ່ນອນມີໂອກາດທີ່ຈະເຈັບໂຕໃນການເຂົ້າມາລົງທຶນໄດ້. ໂອເຄ ສຳລັບຄລິບນີ້ທຸກຄົນເນາະ ຢ່າລືມກົດໄລ ກົດແຊ ແລ້ວກະຄອມເມັນມາເນາະ. ຂອບໃຈທຸກຄົນທີ່ວ່າໄດ້ຮັບຊົມທຸກຄົນເນາະ. ໂອເຄ ບາຍບາຍທຸກຄົນ ສຳລັບຄລິບນີ້.